ຄົນ ມາແບບຫົວຫຍຸ້ງຫົວຫຍອງເນາະ ມານາແຕ່ເດິກພີ່ນ້ອງ ມາເກັບບັກມ່ວງ ປ້າ ຫຼາຍແຮງເນາະ ຕິ ໄດ້ບໍ່? ງົວບໍ່ກິນນີ້ ຫຼືຄົນມາເອົາວະ? ໂອ້ ບັກມ່ວງກໍ ທຸກຄົນເບິ່ງ ແຕ່ແກ້ມແດງໆ ໂອ້ ແລ້ວມ່ວງໄຂ່ໃຫຍ່ ເບິ່ງຕົ້ມໂລຍ. ເກັບເອົາແມ່ບັກມ່ວງນີ້ກະ ບໍ່ກົວດອກ ຊິໄປຍາດງົວ. ເດ້ ເຫຼືອຢູ່ໝາກໜຶ່ງຄ່ະທຸກຄົນ. ວ້າວ ໝາກໃຫຍ່ໆເລີຍ. ນີ້ ກອງຕົງນີ້. ມັນຄົນເອົາໄດ໋ນີ້ເນາະເຮີ້ຍ. ເຂົາເຈົ້າສັ່ນເອົາໄດ໋ນີ້ ແນ່ທຸກຄົນນີ້ ໝາກມ່ວງເກັບ ມາເກັບ ເຂົາເຈົ້າເນີ້ຍ ຕົ້ນບັກໃຫຍ່ເຢີນ. ຕອນນີ້ເຮົາກໍກຳລັງຊິໄປນາເນາະ ກໍເລີຍເກັບເອົາໝາກມ່ວງ ແວະເກັບໝາກມ່ວງ ເອົາແວະໝາກມ່ວງຊໍ ກໍເກັບມາໃຫ້ແຕ່ຄົນກິນນະ ຄືຢາກກິນເດ້. ເຮີ້ຍ ໝາກຄໍແລນນີ້ ນີ້ມັນໝາກຄໍແລນ ອີ່ຫຍັງວະທຸກຄົນ ໝາກຄໍແລນສົມ ຫຼືໝາກຄໍແລນຫວານ ເບິ່ງທາງນີ້ເນາະ ແດງຈຶ່ງຄຶ່ງເລີຍພຸ້ນນະ. ເກັບ ເກັບ ຖ່າຍຄລິບໃຫ້ FC ເບິ່ງ ຖ່າຍຄລິບກັນເກັບ. ເຮີ້ຍ ຫາເອົາໝາກ ຫາເອົາໝາກອີ່ມໆ ຫາບໍ່ເອົາໝາກບໍ່ອີ່ມ. ເບິ່ງແນ່ ບັກຫຼາຍໆ ນີ້ເລືອກໄດ້ ໃສ່ບໍ່ຫຼຸດ. ນີ້ໝາກອີ່ມໆ ເຮີ້ຍ ເກັບເອົາໂຕອີ່ມໆ ນີ້ມັນຈັ່ງແຊບນະທຸກຄົນ ໂຕບໍ່ອີ່ມບໍ່ເອົາ ມັນໄມ່ອະລ່ອຍ ໄມ່ອະລ່ອຍ. ພໍແລ້ວ ໂອ້ ມັນໄປເກັບຫຼາຍບ່ອນ ເອົານີ້ກໍເຫຼືອເຟືອແລ້ວ ຖາບູນ ນາແມ່ຖາບູນບໍ່ແພ້ງົວດອກ ນາແມ່ຖາບູນ. ໄປທຸກຄົນ ຂີ່ລົດອີແຕັກ ເຮົາຊິໄປຈອບອັນນັ້ນ ຈອບສວນວ່າມັນຊິ ຢ້ານແຖວຢາງມັນລົງວ່າຊັ້ນ ໄປເບິ່ງກ່ອນ. ຂຶ້ນລົດໄປຕໍ່. ໄປ ອອກບ້ານຕັ້ງແຕ່ເຊົ້າໆ ຄ່ະທຸກຄົນ. ນີ້ກະ ໂອ້ ລົດລາວກໍໄຫງພຸ້ງໆໄປເລີຍ. ທຳມະຊາດແບບນີ້ເດ້ທຸກຄົນ ອັນ ມີແຕ່ໄຮ່ອ້ອຍໃດ໋ ນາກໍແບບບໍ່ທັນໄດ້ສວຍເນາະ ຄົນບ້ານໄຮ່ບ້ານນາກໍປະມານນີ້ເດ້ທຸກຄົນ. ທຳມະຊາດເນາະ ບ້ານນາໃຫ້ເບິ່ງ ອູ້ ມີແຕ່ໄຮ່ອ້ອຍ. ມາຮອດແລ້ວກະໄຮ່ຢາງ ຍັງບໍ່ເປີດຢູ່.